ປະຕູເຮືອນເທິງພຸ້ນລັອກກຸນແຈແຫຼະ ແຕ່ວ່າຫ້ອງນ້ຳນີ້ໜ້າຈະເປັນທາງຍາດພີ່ພີ່ນ້ອງມາອາບນ້ຳແຫຼະ ເຂົາເຈົ້າເປີດໄວ້ພີ່ນ້ອງ ເປີດໄວ້ແລ້ວບໍ່ລັອກໄວ້ ຊຶ່ງປະຕູລັອກໄວ້ແລ້ວ ບັດນີ້ຄົນມາອາບນ້ຳແລ້ວບໍ່ລັອກໄວ້ ຄັນຊິເວົ້າກໍມັກງ່າຍຫັ້ນແຫຼະພີ່ນ້ອງ ມາອາບນ້ຳແລ້ວກໍບໍ່ລັອກໄວ້ໃຫ້ລາວ ຕັ້ງໃຫ້ທາງອັນນ່າພໍ່ເພິ່ນແລ່ນຂອບຂ້າງນີ້ ໃສ່ຂອບຂ້າງ ຄືຢູ່ບໍ່? ເອີ ນີ້ຫ້າໄດ໋ນີ້ເນາະ ຫ້າ ຫ້າ ມາແມ່ນລະ ຫ້າຊັ້ນ ເອີ ຖືກແລ້ວເນາະ ເອີ ເອົາຫ້ານີ້ແຫຼະ ເອີ ເອົາ 5 ເຊັນເນາະ ບໍ່ຫ່າງໂພດເນາະ ບໍ່ ຖືກ. ໃສ ພາກັນເດີນທາງລະບໍ່ເນາະ? ກໍງຽບເຫງົາມິດສະໝ້ອຍສະໝີ ແຕ່ວ່າເບິ່ງປະຕູໜ້າຕ່າງເຮືອນຊານລານແປ້ນ ຄັນວ່າພາກັນເດີນທາງໄປ ຄືບໍ່ພາກັນລັອກອີ່ຫຍັງຈັບດີອັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ກໍບອກທາງນ້ອງໆເພິ່ນຢູ່ໄດ໋ພີ່ນ້ອງເອີຍ ເວລາເດີນທາງອອກໄປໃສມາໃສ ບໍ່ຢູ່ເຮືອນຊານລານແປ້ນ ໃຫ້ປິດປະຕອກປະຕູເອົາໄວ້ຈັບດີ. ນີ້ແຫຼະພີ່ນ້ອງ ຍັງເປີດໄວ້ຄືເກົ່າຢູ່. ເປັນຈັ່ງໃດອັນນີ້ເນາະ ຫຼືວ່າເດີນທາງໄປ ຫຼືວ່າຍັງຢູ່? ຄັນວ່າຍັງນີ້ ນ້ອງຮັງກໍຕ້ອງຢູ່ແຫຼະພີ່ນ້ອງ ຢ້ານພາກັນເດີນທາງໄປແລ້ວ. ໂອ້ ຢ້ານໄປແລ້ວພີ່ນ້ອງ ເພາະວ່າປະຕູເຮືອນເທິງພຸ້ນລັອກກຸນແຈແຫຼະ ແຕ່ວ່າຫ້ອງນ້ຳນີ້ໜ້າຈະເປັນທາງຍາດພີ່ພີ່ນ້ອງມາອາບນ້ຳແຫຼະ ເຂົາເຈົ້າເປີດໄວ້ພີ່ນ້ອງ ເປີດໄວ້ແລ້ວບໍ່ລັອກໄວ້ ຊຶ່ງປະຕູນີ້ກໍຄືກັນ. ເອີ ເອົາ ຮູ້ສາເຫດຜົນແລ້ວພີ່ນ້ອງເນາະ ກໍຄືເອົາງ່າຍຊະ ປະຕູນີ້ເຂົາເຈົ້ານີ້ໄປຢູ່ດອກພີ່ນ້ອງ ແຕ່ວ່າລັອກໄວ້ແລ້ວ ບັດນີ້ຄົນມາອາບນ້ຳແລ້ວບໍ່ລັອກໄວ້. ຄັນຊິເວົ້າກໍມັກງ່າຍຫັ້ນແຫຼະພີ່ນ້ອງ ມາອາບນ້ຳແລ້ວກໍບໍ່ລັອກໄວ້ໃຫ້ລາວ ແລ້ວກໍໄປເລີຍ. ກໍບໍ່ຕິແລ້ວຊະພີ່ນ້ອງເນາະ. ເອີ ໜ້າຈະເດີນທາງໄປແລ້ວພີ່ນ້ອງເນາະ ເພາະວ່ານ້ອງຮັງນີ້ລາວເປັນຫ່ວງແມ່ລາວຫຼາຍເນາະ. ປົກກະຕິໜ້ອຍສຸດລະຊິເຫັນນ້ອງເພິ່ນອັນນ່າໄຫ້ ແລ້ວກໍແບບດ້ວຍຄວາມເປັນຫ່ວງທາງຜູ້ເປັນແມ່ເນາະພີ່ນ້ອງເນາະ. ໜ້າຈະແມ່ນລະພີ່ນ້ອງ ໜ້າຈະເດີນທາງໄປແລ້ວເນາະພີ່ນ້ອງເນາະ. ມື້ວານນີ້ກະນຳເງິນສ່ວນໂຕພີ່ນ້ອງ ໃຫ້ທາງນ້ອງຮັງ 200,000 ກີບ ໄວ້ເຕີມນ້ຳມັນ ເດີນທາງໄປຢ້ຽມຢາມທາງແມ່ເນາະພີ່ນ້ອງເນາະ. ເອີ ເອົາພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ກັບພໍ່ນ້ອງເປວ. ມື້ນີ້ກະວັນທີເທົ່າໃດແລ້ວພີ່ນ້ອງເອີຍ? ມື້ນີ້ກະວັນທີ 29 ແລ້ວພີ່ນ້ອງເນາະ. ວັນເວລານີ້ໄວ ແປັບດຽວຊິສິ້ນເດືອນແລ້ວ. ມື້ອື່ນກະວັນທີ 30 ເນາະພີ່ນ້ອງເນາະ ກະຊິໄດ້ນຳພາທາງນ້ອງອັນນ່າ ຄຳດີເດີນທາງແລ້ວເນາະພີ່ນ້ອງເນາະ. ເພາະວ່າມື້ນີ້ກໍວັນທີ 29 ແລ້ວ. ເອົາ ທາງນັ້ນກໍ ທາງນີ້ບໍ່ຢູ່ກໍຕາມນັ້ນແຫຼະຊະພີ່ນ້ອງເນາະ. ຕອນທີແລກວ່າເຂົ້າມາວ່າຊິອັນນ່າ ທາງແມ່ວັນເນາະພີ່ນ້ອງເນາະ ແມ່ວັນ ສຸລິເພັດ ເພິ່ນ ຖ້າວ່າເຂົ້າມາຮອດຈອດເຖິງແລ້ວ ທາງລູກມອບເງິນໃຫ້ທາງນ້ອງຮັງກ່ອນແດ່ເດີ ວ່າຊັ້ນ ຈັກ 2 ລ້ານ ໄປມອບໃຫ້ແມ່ລາວ ໃຫ້ໄປພາມາຫາໝໍກ່ອນວ່າຊັ້ນພີ່ນ້ອງເນາະ. ກະມາແລ້ວກະບໍ່ທ່ວງບໍ່ທັນຊ້ຳພີ່ນ້ອງ. ຕອນນີ້ກະ 7 ໂມງໜ້ອຍໆ ສະແດງວ່າເຂົາເຈົ້ານີ້ອອກໄປປະມານ 6 ໂມງພຸ້ນແຫຼະພີ່ນ້ອງເນາະ. ເບິ່ງນີ້ ເພາະວ່າລາວກໍເປັນຫ່ວງແມ່ລາວຫຼາຍ ນ້ອງຮັງກັບພີ່ນ້ອງເນາະ. ເອີ ເອົາ ກະເອົາໄວ້ໂອກາດຮອບໜ້າຮອບໃນຊະພີ່ນ້ອງເນາະ. ມີແຕ່ວ່າກະພຸ້ນແຫຼະ ບັດນີ້ເຮົາຊິພ່ວງໄປອັນນ່າ ເຂດຂອງທາງນ້ອງອອນເນາະ ຕິດຕາມເບິ່ງຫ້ອງຄົວນຳກັນພີ່ນ້ອງເນາະ. ດຽວໄປແຈ້ງບອກທາງຊ່າງນຳພີ່ນ້ອງເນາະ ເພາະວ່າມື້ອື່ນຢ້ານໄດ້ເດີນທາງຫັ້ນນະພີ່ນ້ອງເອີຍ ມື້ອື່ນຢ້ານໄດ້ເດີນທາງ. ແຕ່ວ່າກໍຊິໄດ້ເດີນທາງກໍປະມານຊ່ວງທ່ຽງນີ້ແຫຼະພີ່ນ້ອງເນາະ ເພື່ອລົດທາງກູ້ໄພເພິ່ນຂຶ້ນມາ. ແຕ່ວ່າຕອນເຊົ້າກໍຊິກັບເຂົ້າມາເບິ່ງອີກຮອບໜຶ່ງຢູ່ດອກພີ່ນ້ອງເນາະ ສຳລັບທາງຫ້ອງຄົວ. ແຕ່ວ່າເຮົາກໍຊິເຂົ້າໄປແຈ້ງບອກລາວກ່ອນນະພີ່ນ້ອງ ບອກເນີ່ນໆກ່ອນນະພີ່ນ້ອງເນາະ. ເອີ ໄປ ເອົາລະພີ່ນ້ອງ ດີລະ ໄປຢ້ຽມໄປຢາມທາງຜູ້ເປັນແມ່ ລາວກໍຄັນຊິບໍ່ເພິ່ງພາລູກເຕົ້າ ກໍຈັກຊິເພິ່ງພາຜູ້ໃດເນາະ. ຜູ້ເປັນພໍ່ເປັນແມ່ກະວ່າລູກເຕົ້າອາໄສເພິ່ງພາບໍ່ໄດ້ນີ້ກະ ໂອ້ຍ ເບິດແລ້ວເນາະ ພີ່ນ້ອງເນາະ. ບໍ່ຈັກຄຳຊິເວົ້າແລ້ວ ພີ່ນ້ອງເນາະ. ດີແລ້ວເນາະ. ອັນປະຕູນີ້ໜ້າຈະກ່ຽວກັບເຂົາເຈົ້າມາອາບນ້ຳນີ້ ແລ້ວກໍເປີດໄວ້ ພີ່ນ້ອງ ແລ້ວກໍບໍ່ໄດ້ລັອກ ປ່ອຍເລີຍ ຖິ້ມໄປເລີຍ ແບບເຫຼືອແບບບໍ່ໄດ້ຢຽວຢາຫຍັງນະ ແບບບໍ່ໄດ້ສົນໃຈຫຍັງປະມານນີ້ ພີ່ນ້ອງເນາະ. ໂອ້ຍເນາະ ເຄື່ອງຂອງເສຍຫາຍ ຕົກເຮ່ຍເສຍຫາຍນີ້ ຮຽບຮ້ອຍແລ້ວແບບນີ້ ພີ່ນ້ອງເນາະ. ດຽວເຮົາຟ້ອງໄປພຸ້ນລະ ເບິ່ງພຸ້ນກ່ອນ. ດຽວຈົບຈາກນີ້ກໍດຽວໄປຕໍ່ກັນໃນຊ່ອງແມ່ນ້ອງເປວ ພີ່ນ້ອງເນາະ. ອັນນ່າ ໄປຢ້ຽມຢາມທາງບ້ານນ້ອງລຽງກ່ອນ. ມື້ນີ້ເຂົາເຈົ້າກໍຍົກບ້ານເຮືອນຊານມື້ນີ້ ພີ່ນ້ອງເອີຍເນາະ. ເບິ່ງນຳກັນ ແລ້ວກໍຈັ່ງວ່າຈັ່ງຄຸຍນຳກັນອີກບາດນີ້. ໂອ້ ມື້ນີ້ໄຄຢູ່ ມື້ນີ້ເນາະ ບໍ່ມີກິ່ນລະເບີດ. ກິ່ນລະເບີດບໍ່ມີມື້ນີ້ ປອດໄພຫາຍຫ່ວງ. ທາງຊ່າງເຮົານີ້ເຮັດງານກໍງ່າຍ. ເມື່ອວານນີ້ຕິ ພີ່ນ້ອງເອີຍເນາະ ໄຫວເດ້. ເປັນຈັ່ງໃດເນາະ? ດຽວເຊັກອິນກ່ອນ ພີ່ນ້ອງເອີຍ. ປູນເຮົາ 246 ຍັງບໍ່ພໍຢູ່ໄດ໋ ປູນນີ້ກະ ພີ່ນ້ອງ ຍັງມາເພີ່ມອີກຈັກລູກເດ້ນີ້ເນາະ. ໂອ້ ພໍແລ້ວ ຫີນສອງເອົາເນາະ. ແນວໃດເນາະ? ໂອ້ ເທພື້ນແຫຼະ. ຄັກແລ້ວນີ້ ເທຢູ່ໃນນີ້ບາດນີ້. ນ້ຳປູນກໍລາດລົງນີ້ເລີຍ. ນັ້ນຢ່າໃຫ້ເຈົ້າຊື້ອັນນັ້ນໃຫ້ເດີ ຊື້ຟອງນ້ຳ ຊື້ຟອງນ້ຳໄມ້ພອຍກັບຟອຍປັດນີ້. ຕະປູ ຕະປູຫົກຕອກກໍເບິດແລ້ວ ຕະປູຫົກຕອກແປດ. ກໍເອົາໄປຊື້ຕະປູສັງກະສີຫັ້ນແຮງຄັກ ຕະປູມັນມີໝວກ. ບໍ່ ຕະປູມີໝວກນະ ມັນດຽວເບິ່ງນະ ມັນບໍ່ງາມ ມັນເບີນພາວເວີໂພດ ມັນຄືເຮັດໂງກໂພດ. ເອົາຕະປູຫົກຫັ້ນແຫຼະ ມັນບິດໄປໂລດ. ອັນວ່າເຊັກເບິ່ງຢູ່ຫາ ເຊັກ ເຈົ້າເຊັກເບິ່ງເລີຍໂລດ. ອັນນ່າ ໂຕໃດມັນຂາດຫຍັງ ເປັນປະເພດພວກປູນພວກຫຍັງນະ ເຮົາຊິສັ່ງມາເພີ່ມເດີ ກະປະມານເດີ. ເພາະວ່າເຮົາຊິ ປູຫົກໂລໜຶ່ງ. ຫົກ ສີ່ ຍັງຕີແປດນະບໍ່? ແມ່ນເລີຍ ແປດແອມແມ່ນບໍ່? ແມ່ນເລີຍ. ເອົາແຕ່ປູຫ້າກໍໄດ້ ຫ້າ ມັນ ປູຫ້າ ປູຫ້າມັນ ກັບໂຕນີ້ແຫຼະ ເຊັດປາຍ ຟອງນ້ຳ. ນີ້ກໍ່ປິດໄປເລີຍໂລດໂຕນີ້ນະ ບໍ່ປ່ອຍໄວ້. ອັນວ່າເຊັກ ລອງເຊັກເບິ່ງເລີຍ ປູນປະເພດຫຍັງຕ່າງໆ ອັນນ່າ ເຮົາຊິໄດ້ສັ່ງມາທີດຽວເລີຍເດ້. ລອງໄລ່ເບິ່ງຢູ່ຫາ ມັນມາເພີ່ມອີກຈັກສອບຈັກລູກ ລອງກະເບິ່ງຢູ່ ເພື່ອເທຂອບຂ້າງຂອບຫຍັງໄດ໋. ເທບໍ່ພໍດອກ. ເພື່ອເທໂຕນີ້ນຳແດ່ຫັ້ນແຫຼະ. ເທປີກເຮືອນນີ້ກໍສອງສອບໜຶ່ງ ສອງສອບນີ້ ສອງສອບ. ໂອ້ ສອບ ປະມານນີ້ ສອງ ເຈັດແປດສອບ ເພື່ອໂບກຫຍັງ ເພື່ອໂບກ ເພື່ອເທຂອບນະ ໄລ່ມາ ຂອບອີກ ເຮົາຊິໄດ້ໃຫ້ເຂົາເຈົ້າມາສົ່ງທີດຽວເລີຍນະ. ແປດສອບ. ແປດສອບ ແປດສອບ ຖືກທັງໂບກ ໂບກ ຊຸມປີກຊຸມຫຍັງ ໂບກ ອອກ ສອງຝ່າຍ ສອງສອບ ສາມ ຈັກສອບ ມາເພີ່ມອີກຈັກສອບ? ແປດ ສອງ ຫ້າ ຫ້າ ສອງ ເຈັດ ເຈັດ ສອງ ເຈັດ ສາມ 10 12 ໂອ້ ສອງ ໂອ້ 12 ເລີຍ 10 ສອບ ສອງ ມາເພີ່ມອີກ 10 ສອບບໍ່? ຈາກ 10 ສອບຫັ້ນແຫຼະ. ເອົາມາເພີ່ມອີກ 10 ສອບເນາະ. ສອບຖືກເລີຍ ແລ້ວກໍຟອງນ້ຳເນາະ ຟອງນ້ຳ ຟອງນ້ຳ. ອັນນ່າ ເປັນຈັ່ງໃດເນາະ ຄັນວ່າສ້າງໄປພຸ້ນ ຟອງນ້ຳນີ້ເຮົາເອົາໄປ ເອົາໄປຊື້ໄດ້ກໍໄດ້. ໃຫ້ບ້ານຊື້ ໃຫ້ຊ່າງໆນີ້ໄປຊື້ ແຕ່ວ່າເປັນອັນນີ້ນີ້ເຮົາຊິອັນນັ້ນເອົາ ຟອງນ້ຳ ຟອງນ້ຳໄມ້ພອຍ ໄມ້ພອຍນີ້ໄປເອົາຢູ່ຫຼັງລົດເຮົານີ້ກໍໄດ້ ຢູ່ເຮືອນນ້ອງສອນນີ້ເອົາມາອັນໜຶ່ງ ຊື້ຟອງນ້ຳມາເດີ. ອັນນ່າ ເຫຼືອຈາກຫັ້ນແຫຼະ ຊຸມເຈົ້າຊື້ນ້ຳມາກິນໂລດ ຊື້ນ້ຳໃນນະມາແບ່ງກັນກິນຢູ່ນີ້ນະເດີ. ຕົວຫົກ ເອີ ກັບຕະປູຫົກນຳ. ຕົວຫ້າເດີ ຕົວຫ້າ ຫ້າບໍ່ ຄືຫົກ ຫ້າ ຫ້າເນາະ. ໂດຍ ໂດຍ ເອີ ຫັ້ນແຫຼະ ແລ້ວກະອັນນ່າ ເປັນປູນທີ່ເຮົາຊິສັ່ງອີກຕ່າງຫາກແລ້ວ. ປູໝວກອີກ. ເອີ ເອົາຈັກ ພັນດີແລ້ວ. ບໍ່ຫຼາຍນະ ເອົາແຕ່ເຄິ່ງໂລ ມັນຍັງຫຼາຍໂພດເລີຍ. ອໍ ຊື້ເອົາ 10 ພັນກໍພໍ. ເອີ ຈະຊື້ອີກຈັກ 10 ພັນ ຊື້ຕະປູຕອກ ປູ 10 ພັນເນາະ. ເອົານີ້ ເອີ ຊື້ຕະປູນີ້ 10 ພັນ ເຄິ່ງໂລ ຕະປູຫ້າ ເຄິ່ງໂລ ພໍ ຫັ້ນແຫຼະ ອັນນັ້ນກໍ ປູຂ້າງນອກເນາະ. ເອີ ເອີ ແລ້ວເຄິ່ງໂລ ຊື້ຕະປູຫ້າ ເຄິ່ງໂລ ໄດ້ຈະ ໄມ້ພອຍ ໄມ້ກວາດກໍຢູ່ຫຼັງລົດຫັ້ນແຫຼະ ເອົາມາໜຶ່ງເດີ ມັນມີຢູ່ສອງອັນ ເອົາມາໜຶ່ງຫຼັງລົດເຮົານະ. 10 ພັນ ເບິ່ງຢູ່ 15 20 ມາພີ້ ເຈົ້າເພີ່ມແຕ່ 10 ພັນ ຄົບເລີຍໃຫ້ໄດ້. ໂດຍ ເອີ ປູນນີ້ເອົາມາແຕ່ປູນນີ້ 10 ສອບເນາະ. ເອີ ໂອເຄ ດຽວເຮົາຊິສັ່ງໃຫ້ທາງພໍ່ເພິ່ນເອົາມາໃຫ້ ເພາະວ່າມື້ອື່ນນີ້ເຮົາຢ້ານບໍ່ໄດ້ຢູ່ ເຮົາຊິເດີນທາງເມືອບ້ານກ່ອນຫັ້ນນະ ເພາະວ່າເຮົາຊິພາຄົນປ່ວຍລົງໝໍແຂວງກ່ອນ. ມີແຕ່ວ່າເຮົາຢາກໃຫ້ທາງພໍ່ ແລະ ທີມງານນັ້ນເບິ່ງດູແລງານໃຫ້ຮຽບຮ້ອຍ ແລ້ວກະຄັນວ່າແລ້ວກ່ອນກະຈັ່ງໃດເຮົາຊິຂຶ້ນມາຈ່າຍອີກເທື່ອໜຶ່ງເນາະ ຄ່າຊ່າງຄ່າຫຍັງກະ ກໍບໍ່ໄດ້ລີບແລ້ວວ່າ ບໍ່ລີບດອກເນາະ. ເອີ ຮະ ຕອກ ໃສ ໄມ້ນີ້ ຖ້າມັນ 10 ເຊັນນີ້ພໍບໍ່? ຄວາມຫ່າງບໍ່? ເອີ ຄວາມຫ່າງຂອງມັນນະ. ເອີ ອາດຈະລອງວາງເບິ່ງຢູ່ຫະ ເອົາລອງວາງເບິ່ງກ່ອນ ໃຫ້ທາງພີ່ນ້ອງເຮົາເບິ່ງນຳກັນນີ້ລະ. ເບິ່ງແບບພີ່ນ້ອງ ໂອ້ ຫ່າງໂພດ ຫ່າງໂພດ ປະມານ ສ່ຳນີ້ບໍ່? ເອົາ ອັນນີ້ຈັກເຊັນ? ເອົາມາວັດເບິ່ງ ແລ້ວເຮົາຊິຈັບ ເຈົ້າໄປເອົາແມັດມາເບິ່ງ ແມັດ. ໂອ້ ງາມ ງາມ ອັນນີ້ພີ່ນ້ອງ ບໍ່ຊຽງສັ່ງໃຫ້ທາງອັນນ່າພໍ່ເພິ່ນແລ່ນຂອບ ຂອບຂ້າງນີ້ ໃສ່ຂອບຂ້າງ ຂຶ້ນຂອບຂ້າງແລ້ວ ແລ້ວຕອກແລ້ວ ແລ້ວຄັນວ່ານັ້ນແຫຼະ ຈັ່ງຊິລົງສີພີ່ນ້ອງ ໃຫ້ເພິ່ນຂຶ້ນໄປກ່ອນ. ຕົວນີ້ເອົາປະມານເທົ່າໃດ? ເອົາຈັກ 5 ເຊັນຫ່າງກັນເບິ່ງ. 5 ເຊັນນີ້ຍັງຫ່າງຢູ່. ສ່ຳນີ້ ຄືຢູ່ບໍ່? ເອີ ນີ້ຫ້າໄດ໋ນີ້ເນາະ. ຫ້າ ຫ້າ ມາແມ່ນລະ ຫ້າສ່ຳ. ເອີ ຖືກແລ້ວເນາະ. ເອີ ເອົາຫ້ານີ້ແຫຼະ. ເອີ ເອົາ 5 ເຊັນເນາະ. ບໍ່ຫ່າງໂພດເນາະ. ບໍ່ ຖືກແລ້ວສ່ຳ. ພໍດີປ້ອນປຶບເນາະ. ເອີ ເອົາ ໂອເຄ ໂອເຄ ມັນກໍອອກອີກ ສ່ຳ 5 ເຊັນ. ເອີ ເອົາຄວາມຫ່າງ 5 ເຊັນ. 5 ເຊັນ. ອັນນີ້ກົບບໍ່ແລ້ວນີ້ເນາະ. ກົບແລ້ວ. ປາດໂທ້ ຈັກຢີ້ນີ້. ເອົ້າ ໄມ້ແປ້ນເຮົາກໍຄືວ່າບັດຜ່າງມາ ບັດຄືວ່າໜາຄັກແທ້ເນາະ. ໜາ ຕົວນີ້ໜາ. ເອີ ຄັກແທ້ນີ້. ເອີ ງາມເດ້ພີ່ນ້ອງ. ຫຼັງຫັ້ນນະ. ມື້ນີ້ກໍຊິໄດ້ຕອກລຽງແລ້ວນີ້ເນາະ. ລຽງໄປຫັ້ນແຫຼະພີ່ນ້ອງ. ໂອ້ ຢາກເຫັນເດ້ພີ່ນ້ອງເນາະ ຊິງາມ. ລຽງຂຶ້ນແລ້ວ ແລ້ວກໍຈົບຈາກໂບກຈາກຫຍັງແລ້ວ ຈົບໝົດແລ້ວກໍຈັ່ງວ່າກັນເລື່ອງສີບັດນີ້. ເອີ ເອົາສີມາທາແລ້ວພີ່ນ້ອງ ມັນຈັ່ງງາມ. ໜຶ່ງມາກະເວລາຟ້າຝົນສາດໃສ່ມັນກໍຍັງພໍທົນເນາະ ພໍໄດ້ກັນ ເພາະໄມ້ມັນ ເທອອກນີ້ຈັກຈະໄດ້ 70 80 ຢູ່ນີ້. ເບິ່ງລາຄາແດ່ພໍ່. ເອີ ເບິ່ງລາຄາພຽງ ເບິ່ງຕົວຈິງລາຄານີ້ແຫຼະ. ສ່ຳນີ້ເນາະ. ໂດຍ ແຄບຫຼາຍມັນກໍບໍ່ງາມ. ເອົາເບິ່ງຕົວຈິງຫັ້ນນະ ປະມານແມັດບໍ່ ໜ້າແມັດບໍ່ ຄືເທົ່າໃດອະ? ອໍ ໃຫ້ມັນວິດອັນນີ້ເທົ່າໃດເນາະ. ໂດຍ ໃຫ້ມັນວິດຫຼັງຄາຫັ້ນນະ. ພຽງນີ້ວິດຢູ່ດອກ. ໂດຍ ວິດ ສ່ຳກັນເລີຍ. ປະມານນີ້ແຫຼະ ເພາະວ່າອັນມື້ອື່ນນັ້ນເຮົາຊິເດີນທາງ ແຕ່ວ່າຫາກຍັງບໍ່ ແຕ່ວ່າຕອນເຊົ້າມື້ອື່ນກໍຍັງຊິເຂົ້າມາອີກຢູ່ດອກ ແຕ່ວ່າແຈ້ງໄວ້ກ່ອນຫັ້ນນະ. ມີຄົນປ່ວຍຢູ່ບ້ານສະທຶມ ບ້ານໃກ້ໆນີ້ ພາເຂົາເຈົ້າລົງໄປ ຈັກມື້ແລ້ວ ເບິ່ງຕົວຈິງນຳກັນຫັ້ນນະ. ແຕ່ວ່າເຮົາຊິ ຕາມຫຼັກນີ້ ຕະກີ້ວ່າຄັນວ່າເຮົາບໍ່ໄດ້ລົງໄປ ເຮົາວ່າຊິພາເຈົ້າໄປເບິ່ງຄອບຄົວທີ່ສອງຜົວເມຍຫັ້ນແຫຼະ. ເອີ ຢູ່ບ້ານ ສອງເມຍຮະ ເຮັດເຮືອນຫັ້ນນະ. ເອີ ເຮັດເຮືອນຫັ້ນ ເພາະວ່າທາງບໍ່ດີຝາກຕໍ່ມາກໍ ແຕ່ວ່າຫາກບັດຂຶ້ນມາພຸ້ນແຫຼະ ມັນບໍ່ທັນ. ໄດ້ ໄດ້ ອັນນີ້ເນາະ ຄັກເນາະ. ເຈົ້າຂອງເຮືອນບໍ່ຢູ່ບໍ່? ພໍ່ໄປໃສ? ໄປຊ່ອຍດອງບໍ່? ອໍ ແມ່ນໆ ຍິນເຂົາເຈົ້າເວົ້າຢູ່ຊັ້ນເນາະ. ເອີ ລາວໄປຊ່ອຍງານດອງແມ່ນລະ ຍິນລາວເວົ້າຢູ່. 5 ເຊັນເນາະ. ເອີ 5 ເຊັນ ພໍດີແລ້ວເນາະ ບໍ່ສູງບໍ່ເກີນເນາະ. ບໍ່ຫ່າງ ບໍ່ ອັນນີ້ພໍດີງາມ 5 ເຊັນ. ແລ້ວກໍຈັ່ງລົງທາສີທາຫຍັງ. ພື້ນນີ້ກໍ ມື້ວານນີ້ເຮົາເຂົ້າມາແລ້ວ ເຈົ້າເມືອຈັກໂມງ? ໂອ້ຍ ເຮົາເຈັບທ້ອງ ວານນີ້ເມືອແຕ່ 3 ໂມງ. ອ້າວ ບໍ່ຊ່າງວ່າແທ້. ໂອ້ຍ ເຈັບແຮງອີ່ຫຼີ. ພາກັນເລີຍເມືອກ່ອນ. ແມ່ນ ເມືອກ່ອນ ເພາະວ່າເຂົ້າມາໂລດ ເອົ້າ ໄປໃສອັນນີ້ວະ? ຝົນຕົກແລ້ວລາວພາກັນເມືອບໍ່ ຫຼືວ່າລາວຖືກກິ່ນຄວັນລົມພິດນີ້ບໍ່ໄຫວເມືອບໍ່? ເຈັບແຮງ ທ້ອງບິດເວີຍ. ເປັນທ້ອງບິດເນາະ. ແມ່ນ. ເຫຼືອໜ້ອຍໜຶ່ງເທພື້ນກັນເນາະ ລາດໄປຫັ້ນກໍແມ່ນສາບໂບກ ກໍຂັດພື້ນກໍແມ່ນຮຽບຮ້ອຍແລ້ວ. ນັ້ນແຫຼະ ສົມປູນໂບກໃຫ້ນັ້ນ ໂບກເລີຍ. ໂບກເລີຍແລ້ວແຫຼະ ໂບກ ຜູ້ນັ້ນກໍໄລ່ລຽງຕອກຕົວນີ້ໄປນຳເນາະ. ໂອ້ ຄັກແລ້ວພີ່ນ້ອງ ສະແລນຂອບຂ້າງ ຄັກໆ 5 ເຊັນເນາະ ປະມານ ຫ່າງເກີນ ພໍດີງາມ ພໍດີ. ອັນນີ້ຄັນເທຫຼາຍມັນກໍບໍ່ງາມເນາະ. ພໍດີງາມ. ບັດລົງສີພຸ້ນແຫຼະຈັ່ງຊິງາມພີ່ນ້ອງ ລົງສີແດງສີຫຍັງແດ່ຈັກໜ້ອຍ. ເອົາ ຕິດຕາມ ມື້ນີ້ມື້ທີ 5 ແລ້ວ ຫ້ອງຄົວເນາະ ແຕ່ວ່າເຂົາເຈົ້າບໍ່ໄດ້ເຮັດເຕັມລະບົບປານໃດ ເພາະວ່າມື້ວານນີ້ປ່ວຍວ່າຊັ້ນເນາະ. ດຽວສັ່ງປູນມາເພີ່ມອີກເດ້ນີ້ພີ່ນ້ອງ ປູນບໍ່ພໍ ເອົາມາອີກ 10 ລູກ. ຊ່າງເຮົານີ້ກະການເຮັດຢູ່ເຮັດກິນອີກ ອັນນີ້ພີ່ນ້ອງ ເຂົາເຈົ້າເຮັດກິນເອງເລີຍ ເພາະວ່ານີ້ແຫຼະ ຫ້ອງຄົວຫ້ອງຫຍັງ ອ່ອນຢູ່ນີ້ກ່ອນ ມາຍາກພີ່ນ້ອງເນາະ ເຈົ້າເຮັດຢູ່ເຮັດກິນກິນເອງ. ຈົບແລ້ວກໍເຮົາຊິເທກະເຈີນນີ້ແຫຼະ ສະເພາະເຮືອນຄົວນີ້ອ້ອມເປັນຄືຕົວຢູອອກໄປ. ເຄິ່ງກັບແນ່ເດ້ຜູ້ ເຄິ່ງກັບແນ່ເດ້ຜູ້ ເຄິ່ງແນ່ຊາຍດີເລີຍເດ້. ຊາຍມັນລຽບຢູ່ລະວ່າ ບໍ່ເຄິ່ງກໍໄດ້ມັ້ງ. ບໍ່ ຄັກແລ້ວຊາຍ ຍັງບໍ່ຄັກ ລຽບແລ້ວຊາຍ. ໂອ້ ສຸດແລ້ວນີ້ ບໍ່ເຄິ່ງກໍໄດ້ ຄັກແລ້ວ ຄັກແລ້ວ. ຊາຍສາບ ມັນແມ່ນເນາະ ມັນຂຶ້ນຈາກຍາມເນາະ. ໄດ້ແລ້ວຮະ. ເນາະ ເພິ່ນ ເຂົາເຈົ້າເອົາເຄື່ອງເລເຕີມາແລ່ນຂອບ ເຄື່ອງແລ່ນຂອບ ຂອບຂ້າງ. ຄັກແລ້ວຊາຍນະ ບໍ່ນັ້ນກໍໄດ້. ເອົາເນາະ ພີ່ນ້ອງເອີຍ ກະຕົວນີ້ກໍຊິກໍ່ປິດໄປເລີຍ ເພາະວ່າຢ້ານຝົນສາດມາແຫຼະ. ຄັນເຕືອນທີແລກນະ ຄິດວ່າຊິເຮັດຊ່ອງລະແນງອັນນີ້ ໂດດມາຄິດເບິ່ງແລ້ວ ຢ້ານວ່າຝົນມັນສາດແຮງ ຢ້ານມັນປຽກ ພີ່ນ້ອງເອີຍ. ເພາະວ່າຂ້າງເຮືອນຊານນີ້ສ່ວນຫຼາຍພາກຝົນສາດຫັ້ນນະ. ມີແຕ່ຊິກໍ່ປິດໄປເລີຍ ປ່ອຍໄວ້ແຕ່ຂ້າງໆພີ້ພໍ. ດິນບລັອກເຮົານີ້ກະ ຄັນວ່າເຫຼືອກະຄົງຊິ ເຫຼືອກະເຫຼືອບໍ່ຫຼາຍດອກພີ່ນ້ອງ ເບິ່ງນີ້ກະປະມານ 10-20 ກ້ອນຄືເກົ່າຫັ້ນແຫຼະ. ແຕ່ວ່າມັນເຫຼືອໄວ້ກະດີຄືກັນລະ ເຮົາກະຈັ່ງຊິບໍ່ໄດ້ສັ່ງຫຼາຍເທື່ອ. ເອົາ ມື້ນີ້ເລີ່ມຈະໂບກພີ່ນ້ອງເນາະ ຫຼືວ່າສາບ ແລ້ວກະຈະໃສ່ໄມ້ລະແນງຊ່ວງຕອນແລງເນາະ. ດຽວມາຕິດຕາມເບິ່ງຄວາມສວຍຄວາມງາມນຳກັນອີກ ຫຼັງຈາກອັນນ່າເຂົາເຈົ້າໃສ່ໄມ້ລະແນງແລ້ວເນາະ ພີ່ນ້ອງເນາະ ວ່າຊິງາມສ່ຳໃດພີ່ນ້ອງ. ລຸ້ນຊົມເບິ່ງນຳກັນ. ມື້ນີ້ຟ້າຝົນບໍ່ຕົກ ມື້ນີ້ຖືວ່າເປັນໃຈຢູ່. ມັນອາດຢູ່ຈະໄດ້ຊ່ວງບ່າຍຊ່ວງທ່ຽງພີ່ນ້ອງເອີຍເນາະ. ເອົາ ຫັ້ນລະ ທາງໝູ່ຊຽງກໍເອົາເງິນໃຫ້ທາງຊ່າງຈຳນວນ 100,000 ກີບ ເອົາໄປຊື້ຕະປູພີ່ນ້ອງ ເພື່ອມາຕອກຕົວນີ້ ແລ້ວກະຊື້ນ້ຳຊື້ໃນໃຫ້ນຳແຫຼະພີ່ນ້ອງເນາະ. ເພາະວ່າຊ່າງເພິ່ນກະເມື່ອຍ ມີຢູ່ໃນກິນນຳພີ່ນ້ອງ ແລ້ວກະຊື້ກ່ຽວກັບເຮັດເຮືອນນີ້ແຫຼະພີ່ນ້ອງ ກ່ຽວກັບເຮັດຫ້ອງຄົວນີ້ແຫຼະເນາະ. ມັນແລ້ວງານລຸລ່ວງໄປດ້ວຍດີນະພີ່ນ້ອງເນາະ. ເອົາ ກະນັ້ນແຫຼະພີ່ນ້ອງ ກໍມີແຕ່ວ່າກະຊິໄດ້ເດີນທາງໄປວຽກຕໍ່ອີກກ່ອນບາດນີ້ພີ່ນ້ອງເນາະ. ທາງເບິ່ງທາງນ້ອງຮາງ ກະຄັນວ່າເຂົາເຈົ້າໄປກັບ ກະແມ່ນວ່າເຮົາຈະໄປຕິດຕາມເບິ່ງນຳກັນອີກ ຖ້າວ່າເຂົາເຈົ້ານັ້ນ ອັນນັ້ນກໍຊິນອນ ຫຼືວ່າຈັ່ງໃດກໍຈັ່ງວ່າກັນ ມາເບິ່ງນຳກັນຊ່ວງແລງໆເນາະ ພີ່ນ້ອງເນາະ. ອັນນີ້ກໍດຽວມອບໜ້າທີ່ໃຫ້ທາງຊ່າງເພິ່ນດຳເນີນການຕໍ່ເນາະ ພີ່ນ້ອງເນາະ. ເອົາເນາະ ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ ແລ້ວກໍທາງພີ່ນ້ອງ FC ປ້າລຸງເຮົານຳກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ທີ່ຕິດຕາມ ແລ້ວກໍຮັບຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ບໍ່ວ່າຊິເດີນທາງໄປໃສມາໃສເນາະ ຕູ້ເກັດກໍສົ່ງກຳລັງໃຈໃຫ້ຕະຫຼອດເນາະ ພີ່ນ້ອງເນາະ. ເອົາລະ ພີ່ນ້ອງເນາະ ກໍຄືເກົ່າຄືເດີມ ບາດນີ້ໄປ ດຽວເຮົາຈັ່ງມາເບິ່ງຄວາມຄືບໜ້ານຳກັນ ໜ້າຈະເປັນຊ່ວງແລງໆພຸ້ນແຫຼະ ພີ່ນ້ອງເນາະ. ໄມ້ນາແນງເຂົາເຈົ້າກໍເຫຼົາໄວ້ຮຽບຮ້ອຍແລ້ວ ລໍແຕ່ເບິ່ງໃນການຕິດຕັ້ງວ່າຊິອອກມາແບບໃດ ທັງໃຫຍ່ທັງຍາວ ເຮືອນລາວບາດນີ້ ພີ່ນ້ອງເນາະ ເອິມເທິມຢູ່ ປຸ້ຍ ຄັກອີ່ຫຼີ ພີ່ນ້ອງເອີຍເນາະ. ເອົາ ບາຍບາຍເດີ ພີ່ນ້ອງເດີ ດຽວໄປສັ່ງປູນມາໃຫ້ທາງຊ່າງອີກກ່ອນ 10 ລູກ ຫຼືວ່າ 10 ກະສອບ.